ຈົ້າຊາຍສິດທັດຖະລາຊະກຸມານ ຊົງຈະເລີນໄວ ມີພະຊົນມາຍຸໄດ້ 7 ພັນສາແລ້ວ. ແລ້ວພະລາຊະບິດາໄດ້ສັ່ງໃຫ້ຂຸດສະນ້ຳສາມສະ ຄື ໜຶ່ງ ສະປະທຸມບົວຫຼວງ, ສອງ ສະປຸນດະລິກະບົວຂາວ ແລະ ສາມ ສະອຸບົນບົວຄາບ, ພ້ອມທັງສັ່ງໃຫ້ຕົກແຕ່ງສະເຫຼົ່ານັ້ນໃຫ້ມີຄວາມວິຈິດສວຍງາມເໝືອນດັ່ງເທບເນລະມິດ ເພື່ອໃຫ້ເປັນບ່ອນສະໜຸກສະໜານສຳລານ ທີ່ມີແຕ່ຄວາມສວຍສົດງົດງາມທີ່ເປັນພະໄທ. ເມື່ອຈົນກະທັ່ງເຈົ້າຊາຍສິດທັດຖະໃຫຍ່ຂຶ້ນຕາມກາລະເວລາ ສົມຄວນທີ່ຈະໄດ້ຮັບການສຶກສາສິລະປະວິທະຍາການຕ່າງໆ, ພະລາຊະບິດາຈຶ່ງນຳເອົາພະກຸມານໄປມອບໄວ້ໃນສຳນັກ ທີ່ວ່າເປັນຄູວິສະວາມິດ ສິລະປະວິທະຍາ ທີ່ສຳນັກຄູວິສະວາມິດ ສອນໃຫ້ນັ້ນມີ 18 ສາຂາ ໃນວິຊາຫຼັກກໍຄື ພະລາຊະກຸມານສຶກສາສິລະ ພະລາຊະກຸມານເຊິ່ງສຶກສາວິຊາ ສຶກສາສິລະປະວິທະຍາເຫຼົ່ານັ້ນໄດ້ຢ່າງວ່ອງໄວຈົນໝົດສິ້ນ. ຄວາມຮູ້ຂອງອາຈານທີ່ສອນໄປໝົດ ແລະ ກໍຮູ້ໝົດ. ຕໍ່ມາໄດ້ສະແດງສິລະປະວິທະຍາທີ່ພະອົງໄດ້ຮຽນມາ ຄືສະແດງຄວາມສາມາດ ຄວາມອາດສາມາດໃນການຍິງທະນູ ແລະ ກໍການໃຫ້ປາກົດແກ່ ໃຫ້ສາຍຕາຂອງພະບິດາໄດ້ເຫັນ ແລະ ພະປະຍຸລະຍາດ ກໍຄືເຈົ້າຊາຍສຸດໂທດະນະ ຢ່າງບໍ່ມີພະລາຊະກຸມານອື່ນໃດມາທຽບໄດ້.